ພິ່ນແບ່ງທີມງານເຮັດເປັນສອງທີມພີ່ນ້ອງເນາະ ເພິ່ນແລະຜູ້ດຽວກັບນ້ອງໄຊລາເນາະ ແລ້ວກໍລູກໆຜູ້ຍິງເພິ່ນ ແລ້ວນ້ອງສາຍທອງແລະໃຫ້ໄວລຸ້ນເຮັດ ເຈົ້າຂອງກັບອັນອ້າຍເພິ່ນແທ້ເນາະ ນ້ອງເຂີຍ ສ້າງສອງຄົນເດີ. ຫື? ຢູ່ສ້າງສອງຄົນເດີ. ມືຖືທອງຍົກສູງ ມັນກະນ້ອງຈ້ອຍ ມື ທາງໃນຊິທາລຳດຽວແລ້ວກໍພໍບໍ່? ເບິ່ງມັນຮຸ່ງຢູ່. ແມ່ນ ຮຸ່ງຢູ່. ມັນຮຸ່ງຢູ່. ມີແຕ່ຕາມເສົາເດ້ນີ້ ເສົາໂຕນີ້ຍັງບໍ່ຢາກໄດ້ເຂົາ. ເສົາຍັງບໍ່ໄດ້. ເສົາໂຕນັ້ນ ນີ້ກັບຝາໂຕນີ້ນຳ. ຍັງບໍ່? ແມ່ນ ຝາໂຕນີ້ມັນຍັງບໍ່ຢາກປານໃດ. ຖ່າຍແຮງລາວມັນນັ້ນ ຜົ້ງຕິດຕາໄດ໋ ລູດຂຶ້ນແຮງ. ເນາະ ເປີດພາບຂຶ້ນມາອີກ ບາດນີ້ກໍຢູ່ທາງເຮືອນຊານຂອງນ້ອງໄຊລາ ພີ່ນ້ອງເອີຍ. ໂອ້ ຄືວ່າເຫັນທາງພໍ່ແກ້ວເພິ່ນເລີ່ມລົງມືກໍ່ຫ້ອງນ້ຳຫ້ອງຄົວນ້ອງໄຊລາແລ້ວ ພີ່ນ້ອງເນາະ. ມາໃສ່ຊິມາຖ່າຍພີ່ນ້ອງເບິ່ງຊົມນຳກັນ ພີ່ນ້ອງເອີຍເນາະ. ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ກໍພົບພໍ້ກັບຊ່ອງຢູທູບນ້ອງພັດໄຊ Channel ອີກຄືເກົ່າຄືເດີມເດີ ພີ່ນ້ອງເດີເນາະ. ພົບພໍ້ກັນຢູ່ທາງເຮືອນທາງຊານຂອງນ້ອງໄຊລາ ປານນີ້ ພີ່ນ້ອງ. ທາງແກ້ວເພິ່ນກໍ່ເນາະ ກໍ່ຜູ້ດຽວເລີຍອັນນີ້ເນາະ. ນີ້ຄືໃສ່ ໂດຍ ເຮັດຄົນດຽວເລີຍບໍ່ນີ້? ຕ້ອງຫຼາຍຈ້າງ ຕ້ອງສະຫຼາຈ້າງ. ໂອ້ ຈ້າງເຈົ້ານີ້. ໂດຍ. ຄືເດືອນອອກແລ້ວມາໃຫ້ບໍ່? ຈ້າງເທົ່າໃດນະ? ຈ້າງ 20 ພັນ. 10 ພັນ. 10 ພັນບາດບໍ່? ມື້ໜຶ່ງ 10 ພັນກີບ. ໂອ້ ພໍຈ້າງແລ້ວນີ້ເນາະ. ຈ້າງ ໄປເຮັດໃຫ້ຂ້ອຍເດີ ຂ້ອຍໃຫ້ມື້ 15. ໃຫ້ລູກນ້ອງສະຫຼາບໍ່? ຮະ? ເຈົ້າໃຫ້ຂ້ອຍເຮັດຫຍັງ? ເຮືອນຂ້ອຍຫະ? ໂດຍ. ມີແລ້ວ. ຄືວ່າພໍ່ເຈົ້າເຮັດແລ້ວ? ຍັງ. ຍັງ. ຍັງກຳແພງ. ຍັງບໍ່ມີເງິນເຮັດຮົ້ວເຮັດກຳແພງ. ເຮັດກຳແພງ. ແມ່ນ. ແລ້ວແລ້ວ. ໂດຍ. ຄູ່ສຸດທ້າຍແລ້ວບໍ່ນີ້? ຫາກໍເລີ່ມກໍ່ເຊົ້ານີ້ບໍ່ນີ້ພໍ່ແກ້ວ? ໂຕນີ້ຕັ້ງວົງກົບບໍ່ນີ້? ວົງກົບອອກທາງຂ້າງອີກ ຫ້ອງຄົວອີກ. ແມ່ນ. ເອົາເບິ່ງ ແກ້ວເພິ່ນກໍ່ຫຍັງເນາະ ນ້ຳເພິ່ນ ເພິ່ນແບ່ງທີມງານເຮັດເປັນສອງທີມ ພີ່ນ້ອງເນາະ ເພິ່ນແລະຜູ້ດຽວກັບນ້ອງໄຊລາເນາະ ແລ້ວກໍລູກໆຜູ້ຍິງເພິ່ນ ແລ້ວນ້ອງສາຍທອງແລະໃຫ້ໄວລຸ້ນເຮັດ ເຈົ້າຂອງກັບອັນອ້າຍເພິ່ນແທ້ເນາະ ນ້ອງເຂີຍ. ສ້າງສອງຄົນເດີ. ຫື? ຢູ່ສ້າງສອງຄົນເດີ. ມືຖືທອງຍົກສູງ ມັນກະນ້ອງຈ້ອຍ ມືປະສົມບໍ່? ປະສົມປູນ ກັບມືຫີ້ວປູນ. ຜູ້ຊ່ວຍສ້າງໄວ້ ກັນ ຜູ້ຊ່ວຍສ້າງບໍ່ນະ? ຜູ້ຊ່ວຍສ້າງ. ຫຍັງ? ນີ້ນະ ຢາກຢືມອັນນີ້ເລີຍເວີຍ ຢືມດອກອັນນີ້ນະ ອັນນອກ ຂອງຄົນບໍ່ຫຼົງນີ້ຈ້ະ ບໍ່ຫຼົງຕົວ. ອັນນີ້ມັນບໍ່ຫຼົງ ລົມຫົວນອນ. ບໍ່ຄົບ ຍັງໄງ ບໍ່ຄົບ. ບວກຫົກ. ອັນນີ້ເບີເທົ່າໃດ? ບວກແປດ. ໂອ້ ຢືມນີ້ແຫຼະຂອງເຈົ້າ. ເດີ. ພີ່ນ້ອງເນາະ ເບິ່ງທາງເຮືອນທາງໃນນ້ອງສະຫຼາກ່ອນເນາະ ທາສີຮອດໃສແລ້ວເດ້. ແລ້ວພຸ້ນເດ້ທາງໃນເນາະ ທາຫ້ອງພື້ນນີ້ ແລ້ວລະບໍ່ນ້ອງຫຼ້າ? ແລ້ວ ແລ້ວຫ້ອງພື້ນນີ້. ລົງມາສະບາຍດີ ຍັງຢູ່. ຍັງລຳເລັກນ້ອຍ. ຈັກລຳແລ້ວນີ້? ຫ້າສອງ. ລຳທີສອງ. ໂດຍ ມັນນີ້ມັນບໍ່ໄດ້. ເປັນໄດຕາ ເຊົາແລ້ວບໍ່? ເປັນໄງລະ? ວັນນີ້ບໍ່ເຮັດວຽກເບິດມື້ເລີຍ. ນອນ. ຂ້ອຍມືນຕາບໍ່ຂຶ້ນເລີຍວານນີ້. ຂ້ອຍຫາກໍມືນຕາໄດ້ມື້ເຊົ້ານີ້ແຫຼະ ໄອ້ນີ້ ອັນນີ້ຍັງຊິເຈັບຢູ່. ພໍຈະເຮັດໄດ້. ດຽວໃສ່ແວ່ນນີ້ໂອດ ແວ່ນເກັບຊົງເນາະ. ຮະ? ເກັບຊົງບໍ່? ເກັບຊົງກ່ອນ. ໂອ້ຍ ລຸກບໍ່ໄດ້ ນ້ຳຕາໄຫຼ. ອັນນີ້ກໍຍັງເຈັບໆຄັດໆຢູ່ ຍັງບໍ່ທັນຮອດຕົວຄັກ. ທາຫ້ອງພື້ນເບິດແລ້ວ ເພາະວ່າຈັກຊິທາສີແທ້. ແມ່ນ. ທັງນອກທັງໃນເລີຍ. ແມ່ນ. ໄລ່ທາເບິ່ງສີຫ້ອງພື້ນຊິແທ້ບໍ່. ເບິດຈັກຖັງແລ້ວຊະ? ເບິດຖັງໜຶ່ງ ຖັງໜຶ່ງ. ຍັງຖັງໜຶ່ງ. ທາງນອກກໍເລີ່ມທາແລ້ວບໍ່? ໂດຍ ແມ່ນ ແມ່ບຸນມາເພິ່ນທາ. ເອື້ອຍໄພ້ເນາະ. ເອີ້ນງ່າຍໆວ່າເອື້ອຍໄພ້ເດີ. ວານນອນເບິດມື້ເລີຍ ວານໄຫ້ເບິດມື້ນະ. ໄຫ້ເບິດມື້ເລີຍ. ແມ່ນ. ເປັນໄຫ້ເບິດມື້ ວານເຈັບນີ້ໄປໄທ. ປູນເນາະ ຖືກຕາເຈັບນີ້. ພວກນີ້ເດ້ ເອີ ມັນປູນແຂງເດ້ ມັນບໍ່ ບໍ່ປານນັ້ນ ມັນບໍ່ລະລາຍເດ້ ມັນບໍ່ອອກ. ແຮງແບບວ່າ ຂ້ອຍກໍເຄີຍປູນອັນ ເຮົາປະສົມປູນແລ້ວຜົງເຂົ້າຕາ ນ້ຳປູນຫັ້ນນະ ຕົວນັ້ນນ້ຳປູນ ຕົວນັ້ນ. ອັນນີ້ປູນນີ້. ປູນ ປູນ ຂີ້ປູນເນາະ ຂີ້ປູນ. ຂ້ອຍຂູດເດ້. ຍັງບໍ່ໄດ້ຂູດແລ້ວຊ້ຳ ຍັງບໍ່ກ້າຂູດ ຫຼາບ. ຢ້ານ ຫຼາບກ່ອນຕິ. ສອງລຳນີ້ກໍໂອເຄແລ້ວ ຖ້າ ແມ່ນ ມັນຫ້ອງພື້ນ. ແມ່ນ ເຮືອນຂ້ອຍກໍພາຍໃນຂ້ອຍຍັງທາສອງລຳ. ອັນນີ້ທາແຕ່ສອງລຳກໍພໍແລ້ວ ທາສອງລຳມັນກໍງາມຈັບແລ້ວພີ່ນ້ອງເອີຍ. ເອົາຂຶ້ນມາສອງລຳ. ແມ່ນ ຫ້ອງພື້ນ ສີແທ້ກໍສອງລຳ ສີແທ້ກໍ ແມ່ນ ສີແທ້ກໍສອງລຳ ເພາະວ່າສີເບິດກ່ອນເດ້ ເກືອບບໍ່ທົ່ວເຮືອນ. ຖ້າຫຼາຍມັນບໍ່ພໍ ມັນເບິດ ມັນເບິດ. ເພາະສອງລຳກໍພໍດີງາມຢູ່ໃດ໋. ແມ່ນ ພໍດີງາມ. ເອົາ ເຈົ້າຂະ ຄືເຈົ້າເຂົ້າໄປເຫັນຫັ້ນແຫຼ້ວ. ແມ່ນ. ເພາະເຮືອນນ້ອງປາໄຊພຸ້ນມັນເປັນສີອັນ ຄວັນບຸຫຼີ່ ຄວັນບຸຫຼີ່ຂາວພີ່ນ້ອງເນາະ. ບໍ່ແມ່ນຄວັນບຸຫຼີ່ແບບເທົາຄືເຂົາເຮືອນເຂົານ້ອງຈ້ອຍນ້ອງດາວ. ບໍ່. ອັນນັ້ນສີເທົານະ ມັນອອກເທົາໆ. ແມ່ນນ້ອງປາໄຊພຸ້ນມັນຈະອອກຂາວໆແບບສີຂອງພື້ນເລີຍ. ຂາວຄຣີມບໍ່? ແມ່ນ. ໃຊ່ ມີແສງ ໃນຫ້ອງຊັ້ນກໍສອງລຳເບິດບໍ່? ລຳດຽວ ຫາກະລຳດຽວ. ອໍ ແຕ່ວ່າສີຊິເບິດແລ້ວເດ້ນີ້ເນາະ. ໂດຍ ລຳດຽວຖືວ່າໄດ້ແລ້ວ ຂ້າງໃນມັນຄືຫຸ້ມຢູ່. ທາງໃນຊິທາລຳດຽວແລ້ວກໍພໍບໍ່? ແມ່ນ ເບິ່ງມັນກໍຫຸ້ມຢູ່. ແມ່ນບໍ່? ແມ່ນ ຫຸ້ມຢູ່. ມັນຫຸ້ມຢູ່ ມີແຕ່ຕາມເສົາເດ້ນີ້ ເສົາຕົວນີ້ຍັງບໍ່ຢາກໄດ້ເຂົາ ເສົາຍັງບໍ່ໄດ້ ເສົາຕົວນັ້ນ ນີ້ກັບຝາຕົວນີ້ນຳນີ້ ຍັງບໍ່? ແມ່ນ ຝາຕົວນີ້ມັນຍັງບໍ່ຢາກປານໃດ ສອງຂ້າງໄດ້ແລ້ວ ສາມຂ້າງ ຍັງແຕ່ຂ້າງປະຕູຕົວນີ້ນີ້ ມັນຍັງບໍ່ຢາກປານໃດ ຂ້ອຍວ່າ ສຳລັບຂ້ອຍດອກ. ເບິດແລ້ວບໍ່ຕູ້ເຢັນພຸ້ນນີ້ ເບິ່ງ ຈອບນີ້ກ່ອນ ເບິດແລ້ວ ຈອບນີ້ກ່ອນ ເບິດແລ້ວ. ປ້າ ເບິດ ຍັງຫາງຍັງອັນນີ້? ຮະ? ຫາງຍັງອັນນີ້? ໃສ ຍັງຫາງງົວບໍ່? ງົວບໍ່? ໂດຍ. ກ້ຽງເອົາຕອດມາມື້ນີ້ເນາະ. ໂອ້ຍ ລຸດນັ່ງເຝົ້າຕູ້ເຢັນແຫຼະ. ເອີ ຈັກມື້ອັນນີ້? ຮະ? ຢູ່ໄດ້ຈັກມື້ຂອງກິນນີ້? ນ້ຳເພິ່ນຊື້ມາໃຫ້ ສອງ ສອງມື້. ໂດຍ ເອີ ຄືວ່າເຕັມຕູ້ມາມື້ແລກ ມາມື້ນີ້ເບິດເນາະ. ເບິດ ຄືວ່າແຫຼະ ຄົນຫຼາຍເນາະ. ໄດ້ກິນຄູ່ຄົນນະ ໄດ້ກິນຄູ່ຄົນ. ນ້ອງຈ້ອຍຢາກກິນເບິດ ເພິ່ນເຮັດວຽກແລ້ວເພິ່ນມາເອົາກິນ ໄປກິນ. ຄອບຄົວພໍ່ແກ້ວເພິ່ນມັນຫຼາຍຄົນພີ່ນ້ອງເນາະ 10 ກວ່າຄົນ ຄົນລະຂວດ. ເອີ 10 ກວ່າຄົນ ບັດນີ້ມື້ໜຶ່ງກິນບໍ່ຕ່ຳແລ້ວຄົນລະສອງເນາະ. ແມ່ນ ຄົນລະສອງ ຄົນລະສາມ 300 ເຜົາ ລຸດເຜົາບໍ່ນ້ອຍນີ້ນະ. ຄາວດຽວກໍເບິດແລ້ວເນາະ ໃຫ້ເຕັມມັນຕູ້ກໍເບິດ. ແຕ່ຊື້ມາຂາຍກໍບໍ່ຄ່ອຍຈະໄດ້ຂາຍດອກ. ຊື້ມາຂາຍຍັງຂາຍດີ. ຮະ? ຫຼຸບ ຮະ? ຂາຍຄົນຕົວເອງ ກິນເອງເບິດ. ກິນເອງເບິດເນາະ. ວ່າຄັນມັນກໍຂອງຊື້ຂອງຂາຍໄດ້ຢູ່ດອກເນາະ. ຂອງເງິນເນາະ ຂາຍດີເນາະ. ເອີ ເປີດຮ້ານນ້ອຍໃຫ້ນ້ອງຈ້ອຍບໍ່ຂາຍ? ເປີດຮ້ານໃຫ້ນ້ອງຈ້ອຍຂາຍ. ຂາຍຫຍັງ? ຕົວນ້ອງໝາຍກໍໄດ້. ຂາຍຫຍັງ? ຂາຍເຄື່ອງ. ເພິ່ນແລ້ວວຽກເພິ່ນເຮັດເນາະ. ມາທາສີຕໍ່. ຊິໄປປະເທດອິນເດຍ. ໄປປະເທດອິນເດຍ? ອໍ ແບບເຈັບແບບໂພຫາບໍ່? ໜັງແບບດຳໆນະ. ເອົາໜັງແບບດຳໆ. ເອີ ເຮຍຈ້ອຍ ເຮຍຈ້ອຍມັກດຳໆ ເຮຍຈ້ອຍເນາະ. ດູເຫັນແຕ່ແຂ້ວ. ຍິງໂລດ ເຫັນແຕ່ແຂ້ວດີບໍ່? ເອົາ ພີ່ນ້ອງເນາະ ອັນນີ້ກໍທາສີ. ບໍ່ໄດ້ເສບ ບໍ່ໄດ້ເສບ. ບໍ່ເສບຈັ່ງໃດ? ບໍ່ໄດ້ເສບ. ຍັງບໍ່ໄດ້ເສບ ເອົາແລ້ວທອດກິນ. ນະ ແມ່ນທາງພໍ່ແກ້ວ. ໜຶ່ງ ສອງ ກັບແຖມຍາວ ນີ້ ວົງກົບນີ້ໃສ່ສອງອັນເລີຍບໍ່ພໍ່ແກ້ວ? ປະຕູ ໃສ່ຫ້ອງນ້ຳພ້ອມບໍ່? ໃສ່ບ່ອງຢ້ຽມພ້ອມ. ຫ້ອງນ້ຳໃສ່ບ່ອງຢ້ຽມພ້ອມ ຄັກສຸດເນາະ. ເອີຍ ຕັ້ງທາງນີ້ເລີຍ ມັນຈັ່ງເຢັນເວລາເຂົ້ານີ້. ແລ້ວກໍໃສ່ອັນນັ້ນເອົາ ໃສ່ເຫຼັກກັນຂະໂມຍເອົາ ເປີດປະໄວ້ເລີຍບາດນີ້ ມັນຈຶ່ງເຢັນເດ້. ຄືວ່າໃສ່ອັນນັ້ນເນາະ ໃຫ້ຄົນແນມບໍ່ເຫັນ. ຮະ? ເອີ ຄືຂອງແມ່ຈອນນະບໍ່ ເນາະ? ເຈົ້າວ່າຄັກ ແຕ່ຂ້າງຫຼັງເນາະ. ມາແຕ່ດົນແລ້ວອ້າຍ. ເຮັດຄ່ອຍກໍ່ໄປພີ່ນ້ອງເນາະ. ເຮົາຈະທາສີທາງໃນ. ວັນນີ້ຍັງບໍ່ທັນໄດ້ທາຊ້ຳ ສີທາງນີ້ເນາະ. ເພິ່ນກໍເລີ່ມທາທາງໜ້າຂອງພື້ນເນາະ. ໂອ້ ຜົວເພິ່ນມາປ່ຽນບັດນີ້ເນາະ. ສະບາຍດີ. ຖ່າຍແຮງລາວມັນນັ້ນ ຜົ້ງຕິດຕາໄດ໋ ລູດຂຶ້ນແຮງ. ແນວມັນຄືເປັນດ່າງໆແບບນະ ຂາຫັ້ນ ແບບຕັ້ງມັນເປັນ ວ່າມັນເປັນນຳ ມັນແຕກບໍ່? ແມ່ນ. ຢາກດ່າງໆເນາະ. ຖ້າສີດຫຼາຍໆ ມັນຊິລາດຢາປານດ່າງເນາະ. ຈັ່ງຫວະ ເບິ່ງລອງເບິ່ງ. ເພາະບັດທາສີແທ້ພຸ້ນ ຮອງພື້ນນີ້ບໍ່ປານໃດດອກ. ທາສີແທ້ກໍເຫັນແລ້ວເນາະ. ທາ ຈະມາທາທຳນອງແດ່ແລ້ວ ພີ່ນ້ອງເນາະ. ງາມແລ້ວບໍ່ພອນ? ງາມແລ້ວ. ງາມ ຍັງບໍ່ທັນໄດ້ແລ້ວ ສ່ຳນີ້ແຫຼະເນາະ. ງາມເນາະ ທາສີແລ້ວງາມໝົດນະເຮືອນ ບໍ່ທາກໍຍັງງາມແລ້ວ. ພໍ່ເພິ່ນໃຫ້ທາເນາະ. ພໍ່ເພິ່ນເປັນຄົນທາສີ. ໝົດທາງໜຶ່ງແລ້ວເດ້. ທາງທີສອງ ໂອ້ຍ ພໍຢູ່ດອກ. ສອງອ້າຍນ້ອງເພິ່ນລົມກັນອ້ອມແອ້ມອ້ອມແອ້ມຢູ່. ວານນີ້ທາງບ່າວຈິດບໍ່ໄດ້ເຂົ້າມາບໍ່? ບໍ່. ໂອ້ ເພິ່ນມີວຽກໄປທາງອື່ນແລ້ວວ່າ. ເຫັນຢູ່ ຕິດຕາມຢູ່ບໍ່? ບໍ່. ເພິ່ນໄປໃສວານນີ້? ບໍ່ຮູ້ ເບິ່ງໃນຄລິບ. ເອົ້າ ເຈົ້າຮູ້ ໄປຈື່ຈັກໃຜ ໜ້າກັບຄັນແບບກົດເບິ່ງໃນຄລິບຫັ້ນນະ. ນ້ອງຜູ້ຊາຍ ນ້ອງຜູ້ຊາຍຫັ້ນບໍ່? ນ້ອງເວຍ ນ້ອງເວຍ ສະໝໍເບຍບໍ່? ຈັກຫຼາຍຄົນ. ຫຼາຍບ່ອນ ເຫັນເພິ່ນລົງຄລິບຫຼາຍບ່ອນຢູ່. ກໍເພິ່ນຖ່າຍໄວ້ນາຊະໂນນະ. ໄປເນາະ ໄປ ຢູ່ເຮືອນເອື້ອຍ ເອື້ອຍໝໍລົງໄດ້. ເຫັນຢູ່ ມັນສະໂບ. ນີ້ເນາະ ພີ່ນ້ອງເນາະ ປະມານມື້ອື່ນ ຄືວ່າມື້ ຈຳປາສັກຈັ່ງຊິໄດ້ທາສີແທ້ນີ້ເນາະ. ໄດ້ໄລ່ທາຮອງພື້ນໄປເລີຍນະ ທາສີແທ້. ທາລຸ້ນຂຶ້ນວັນດຽວ ສີແທ້ຊິເປັນແນວໃດ? ໄລ່ທາຮອງພື້ນທັງນອກທັງໃນ. ໄດ້ເລີຍ ລົງສີແທ້ ແລ້ວກໍອີກ. ນີ້ແຫຼະພີ່ນ້ອງເນາະ ເຮືອນນ້ອງເສືອດາ ສີຮອງພື້ນມື້ທີສອງພີ່ນ້ອງເອີຍ ກໍຖືວ່າຖ້າພາຍໃນນີ້ສ່ຳແລ້ວແລ້ວເນາະ ມີແຕ່ເກັບເລັກໆນ້ອຍໆ ພີ່ນ້ອງເອີຍ ກໍເອົາໄປທາທາງນອກ ເອົາໄປທາທາງນອກອັນນີ້ເນາະ. ຫ້ອງເພິ່ນຍັງບໍ່ທັນທາ. ຫ້ອງນອນນະ ຫ້ອງນອນຕົວນອກ. ເປັນຫ້ອງເກັບເຄື່ອງຢູ່. ເຄື່ອງກໍ່ສ້າງເຕັມຢູ່. ໂດຍ ໂດຍ. ນີ້ທາງພໍ່ແກ້ວເພິ່ນກະກໍ່ແລ້ວແລ້ວເນາະ. ຮືອນຄົວເຮືອນໄຟເພິ່ນກະກໍ່ຕົວນີ້ພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ກະຄືວ່າໂອເຄເນາະ ສຳລັບເຮືອນນ້ອງໄຊຫຼ້າຄືປະມານນີ້ແຫຼະເນາະ. ບ່າວໄຊກໍຂໍຈົບຄລິບພຽງເທົ່ານີ້ແຫຼະເນາະ. ມີແຕ່ວ່າເບິ່ງຊົມກັນຕໍ່ໄປເນາະ. ສຳລັບຄລິບນີ້ຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມເດີ ເດີເນາະ. ຝາກກົດໄລກົດແຊໃຫ້ນ້ອງບ່າວໄຊແດ່ ເພື່ອເປັນກຳລັງໃຈໃຫ້ນ້ອງບ່າວໄຊພີ່ນ້ອງເນາະ. ຂໍໃຫ້ທຸກຄົນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໂດຍສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.